ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບເຮົາມາຮັບຊົມຕໍ່ກັບກິດຈະກຳດີໆ, ກິດຈະກຳສ້າງສັນບັນເທີງ ແລະ ກິດຈະກຳທີ່ການແລກປ່ຽນຄວາມຮູ້ ແລະ ປະສົບການ ເພື່ອການອະນຸລັກສິ່ງແວດລ້ອມ. ຖືວ່ານີ້ເປັນການທັດສະນະສຶກສາຈາກນັກສຶກສາລາວ ແລະ ໄທ ປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ ທີ່ຮຽນຢູ່ມະຫາວິທະຍາໄລລາຊະພັດ ແຂວງສະກົນນະຄອນ ປະເທດໄທ ໄດ້ເດີນທາງຂ້າມຂົວມິດຕະພາບລາວໄທ ນະຄອນພະນົມ ແຂວງຄຳມ່ວນ ເພື່ອມາສຶກສາດູງານ ຫຼືວ່າມາ study tour. ຊັ້ນໃນການເດີນທາງມາຄັ້ງນີ້ກໍຂ້າມຂົວເຂົ້າມາ ແລ້ວກໍເດີນທາງຈາກເມືອງທ່າແຂກມາເມືອງນາກາຍ ແຂວງຄຳມ່ວນ ແລ້ວເດີນທາງຕໍ່ໂດຍຂີ່ເຮືອ ແລະ ການຂີ່ເຮືອຄັ້ງນີ້ກໍເຫັນບັນຍາກາດປີ້ງປາ, ປີ້ງໄກ່, ແຈ່ວ, ຕຳໝາກຫຸ່ງທີ່ຂາດບໍ່ໄດ້ ທີ່ຜູກພັນ ຫຼືວ່າເປັນອາຫານພື້ນບ້ານ ຕຳໝາກຫຸ່ງກັບປີ້ງໄກ່. ນີ້ເປັນລົດຊາດແຊບໆ. ຖືວ່ານັກສຶກສາລາວ ແລະ ໄທ ແລະ ພ້ອມດ້ວຍຄູອາຈານ ມີຄວາມເບີກບານມ່ວນຊື່ນ ແລະ ກິນອາຫານແບບແຊບໆ ອະລ່ອຍໆ ຢູ່ໃນເຮືອ. ໃນຊ່ວງທີ່ການເດີນທາງຢູ່ນັ້ນ ເຮືອມີສອງລຳ ແລະ ແຕ່ລະລຳກໍບັນຈຸໄປດ້ວຍທີມງານນັກສຶກສາ ແລະ ຄູອາຈານ ແລະ ພ້ອມດ້ວຍຜູ້ຕິດຕາມ. ຊັ້ນການລ່ອງເຮືອຄັ້ງນີ້ກໍໃຊ້ເວລາຫຼາຍຊົ່ວໂມງ ເພື່ອເບິ່ງທຳມະຊາດສອງຟາກທາງຢູ່ອ່າງນ້ຳເທີນ, ເຊິ່ງເປັນອ່າງໜຶ່ງທີ່ຜະລິດກະແສໄຟຟ້າທີ່ນ້ຳເທີນທີ່ສົ່ງໄປຫາເຂື່ອນໄຟຟ້ານ້ຳເທີນ 2 ເພື່ອຜະລິດເປັນກະແສໄຟຟ້າສົ່ງອອກນອກປະເທດ. ສະນັ້ນແຫຼ່ງນ້ຳນີ້ກໍມີຄວາມໝາຍ ແລະ ຄວາມສຳຄັນເພື່ອຜະລິດໄຟຟ້າສົ່ງອອກນອກປະເທດ ໄປຂາຍຢູ່ປະເທດໄທ, ປະເທດຫວຽດນາມ ແລະ ອ້ອມຂ້າງ. ຖືວ່າປະເທດລາວກໍເປັນປະເທດໜຶ່ງທີ່ຈະເປັນແບັດເຕີຣີເອເຊຍ ແລະ ມີຫຼາຍພະລັງງານ ແລະ ມີຫຼາຍເຂື່ອນໄຟຟ້າຢູ່ໃນປະເທດລາວ ແລະ ຄຳມ່ວນກໍມີເຂື່ອນທີ່ໃຫຍ່ເປັນເຂື່ອນໜຶ່ງ ຊື່ວ່າເຂື່ອນໄຟຟ້ານ້ຳເທີນ 2 ທີ່ຕັ້ງຢູ່ເມືອງນາກາຍ ແຂວງຄຳມ່ວນ. ສະນັ້ນ ການມາທັດສະນະສຶກສາຄັ້ງນີ້ ນັກສຶກສາໄທ ແລະ ລາວ ປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ ພ້ອມດ້ວຍອາຈານທີ່ໄດ້ຕິດຕາມມາ ກໍເຫັນໄດ້ວ່າການສ້າງສາຍພົວພັນ ບໍ່ວ່າຈະມີຄວາມຜູກພັນ ຫຼື ຮຽນຮູ້ຢູ່ຂອບຮົ້ວມະຫາວິທະຍາໄລ, ແຕ່ກໍຍັງມີການສ້າງສາຍພົວພັນ ແລະ ຄວາມຮັກແພງ ຮຽນຮູ້ນອກຮົ້ວມະຫາວິທະຍາໄລ ໂດຍໃຊ້ການເດີນທາງ ຫຼືວ່າ study tour ຢູ່ຫຼາຍບ່ອນຫຼາຍທີ່ ປະເທດລາວ ໂດຍສະເພາະແມ່ນຢູ່ເມືອງນາກາຍ ແຂວງຄຳມ່ວນ. ຖືວ່າກິດຈະກຳກໍມີຄວາມເບີກບານມ່ວນຊື່ນ, ມີການແລກປ່ຽນ ແລະ ມີຄວາມຮັກແພງ ແລະ ບັນຍາກາດກໍມີຄວາມເບີກບານມ່ວນຊື່ນ ແລະ ອາກາດກໍເຢັນດີ. ນັກເດີນທາງທັງຫຼາຍມີຄວາມເບີກບານມ່ວນຊື່ນ ແລະ ສຳຜັດກັບອາກາດໜາວ. ນອກຈາກນັ້ນກໍຍັງເຫັນທຳມະຊາດປ່າໄມ້, ແຫຼ່ງນ້ຳທີ່ມີຄວາມອຸດົມສົມບູນ ທີ່ເປັນແຫຼ່ງໜຶ່ງທີ່ເກັບຮັກສາແຫຼ່ງນ້ຳເພື່ອສົ່ງໄປຜະລິດກະແສໄຟຟ້າ. ຊັ້ນບັນຍາກາດນີ້ກໍເປັນບັນຍາກາດໜຶ່ງ ເປັນການຮຽນຮູ້ສ້າງສາຍພົວພັນນັກສຶກສາລາວ ແລະ ນັກສຶກສາໄທ ແລະ ການມາຄັ້ງນີ້ກໍມີຄວາມຫຼາກຫຼາຍ ແລະ ມີຄວາມເບີກບານມ່ວນຊື່ນ ເຊິ່ງເປັນການສ້າງສາຍພົວພັນ ໂດຍຜ່ານກິດຈະກຳ study tour ໃນຄັ້ງນີ້ ແລະ ມະຫາວິທະຍາໄລລາຊະພັດ ແຂວງສະກົນນະຄອນ ປະເທດໄທ ເພິ່ນຍັງມີນະໂຍບາຍພິເສດໃຫ້ແກ່ນັກສຶກສາລາວ ຜູ້ທີ່ໄປຮຽນຢູ່ມະຫາວິທະຍາໄລ ເພິ່ນຈະຫຼຸດຄ່າເທີມໃຫ້ 50% ຂອງເທີມ ຫຼືວ່າຂອງຄ່າຮຽນຈົນຈົບໃນຫຼັກສູດຮຽນ ນິມິດໝາຍທີ່ດີໃຫ້ແກ່ການສຶກສານອກປະເທດຂອງຄົນລາວ ໂດຍສະເພາະແມ່ນກຸ່ມປະເທດອາຊຽນດ້ວຍກັນ ກໍຄືໄທ ແລະ ລາວ ເຊິ່ງເປັນການຮຽນຮູ້ແບບສື່ສານກັນເຂົ້າໃຈງ່າຍ ເພາະພາສາໄທ ແລະ ພາສາລາວມີຄວາມຄ້າຍຄຽງກັນ ແລະ ມີຄວາມເຂົ້າໃຈສື່ສານເຊິ່ງກັນແລະກັນ ໂດຍບໍ່ມີລ່າມແປເປັນພາສາໃຫ້. ຖືວ່າອັນນີ້ເປັນຈຸດດີໃຫ້ແກ່ການຮຽນຮູ້ ແລະ ແລກປ່ຽນ ແລະ ຖືວ່າເປັນການແລກປ່ຽນບົດຮຽນ ຫຼືວ່າການຮຽນຮູ້ຜ່ານກິດຈະກຳຕ່າງໆ. ນີ້ກໍເປັນບັນຍາກາດໜຶ່ງທີ່ ນີ້ຖືເປັນບັນຍາກາດໜຶ່ງທີ່ໄດ້ຂຶ້ນຢູ່ເທິງເຮືອ ແລະ ກໍໄດ້ສຳຜັດອາກາດໜາວ ແລະ ບັນຍາກາດເບີກບານມ່ວນຊື່ນ. So this study tour is very important for make to Lao and Thai student and also professor from Rajabhat University of Thailand to enjoy and learning experience from the trip and also learns about how we protection environment and how we shape and good relationship between Lao and Thai thoughtful learning. ນອກຈາກນັ້ນ ຫຼັງຈາກສຳເລັດໃນການລ່ອງເຮືອແລ້ວ ເຮົາກໍໄດ້ມາສ້າງສັນບັນຍາກາດກິນເຂົ້າສາມັກຄີ ເຊິ່ງໃນງານໄຮໄລຄັ້ງນີ້ກໍມີການປິ່ນງົວ ຄື່ອງດື່ມ ແລະ ເຂົ້າຫຼາມ ແລະ ກໍມີຈີ່ມັນ ແລະ ກະຈີ່ສາລີ ເຊິ່ງເປັນໄຮໄລໜຶ່ງທີ່ຊ່ວຍສ້າງສີສັນໃຫ້ແກ່ຜູ້ມາທັດສະນະສຶກສາຄັ້ງນີ້ ແລະ ນອກຈາກນັ້ນກໍຍັງມີຫຼາຍກິດຈະກຳແລກປ່ຽນກັນຢູ່ໃນການມາທັດສະນະສຶກສາຄັ້ງນີ້ ໃນຄ່ຳຄືນທີ່ມີຄວາມສຸກ ແລະ ມີຄວາມເບີກບານມ່ວນຊື່ນ ເປັນພາບບັນຍາກາດທີ່ມີຄວາມໝາຍ ແລະ ຄວາມສຳຄັນສອງຊາດລາວ ແລະ ໄທ ໂດຍສະເພາະແມ່ນນັກສຶກສາ ແລະ ຄູອາຈານທີ່ໄດ້ມາຮ່ວມທຣິບໃນຄັ້ງນີ້. ຂໍຂອບໃຈຫຼາຍໆແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ກໍຈະເປັນຄລິບໜຶ່ງເພື່ອສ້າງແຮງບັນດານໃຈໃຫ້ນັກຮຽນລາວ ຜູ້ທີ່ສົນໃຈຢາກໄປຮຽນປະເທດໄທ ແລະ ຢາກຮຽນຕໍ່ທີ່ມະຫາວິທະຍາໄລລາຊະພັດສະກົນນະຄອນປະເທດໄທ ເຊິ່ງເພິ່ນຫຼຸດລາຄາພິເສດໃຫ້ 50% ຕໍ່ຄອສຕໍ່ເທີມ. ຂໍຂອບໃຈ.